ອ້າວ ພໍ້ຄົນດັງລະບາດນີ້. ໂອ້ ມາເມືອງລາວກໍຄືມາດຸແທ້ ເພາະວ່າຊື້ເຮືອນໄວ້ຫຼັງໜຶ່ງ ເຮືອນກໍໄດ້ ຊື້ເຮືອນໄວ້ຫຼັງໜຶ່ງຢູ່ນີ້. ສະບາຍດີປະຊາຊົນ. ສະບາຍດີ ສະບາຍດີ ຫວັດດີ ເຈົ້າ ຄັບ ຫວັດດີ. ມາຫາອັນ ມາຫາສາວພອນ ນ້ອງສາວນາງພອນວິໄລ ໄດ້ຍິນຂ່າວວ່າປາຜົວວ່າຊັ້ນ. ນ້ອງສາວ. ລາວປາແລ້ວບໍ່? ດີກັນແລ້ວ. ໄອ້ຜູ້ຢູ່ໃສ ລາວພຸ້ນ ເຮືອນລາວຢູ່ພຸ້ນ. ບໍ່ ພອນວິໄລ ລາວຢູ່ຢູ່ບໍ່? ປາຜົວຕອນໃດວະ? ປາຄອນເທັນເດ້. ໂອ້ ມັນເປັນນ້ຳຢູ່ເນາະ. ເອົາອັນ ຢູ່ ອາດຊິຢູ່. ມາພີ່ນ້ອງ ມື້ນີ້ກໍມາພໍ້ໜຸ່ມອຸບົນແລ້ວພີ່ນ້ອງ. ໜຸ່ມອຸບົນມາຫຼິ້ນນຳໄດ໋ນີ້ໄດ໋. ໜຸ່ມອຸບົນມາຫຼິ້ນນຳໄດ໋ນີ້. ໂອ້ ຄັກໆໆ. ຄັບຜົມ ໂອ້ ຄັບຜົມ ມາຫາອັນນ້ອງສາວພອນວິໄລຄືເກົ່າ. ຊ່ວງນີ້ກໍບໍ່ໄດ້ມາຫາດົນແລ້ວ ມາຕັ້ງແຕ່ເຂົ້າຂຽວພຸ້ນ ຕັ້ງແຕ່ນ້ຳທາງຈືນໆພຸ້ນ. ກໍໂງ່ມາທາງນີ້ກໍເລີຍມາແວ່ ມື້ນີ້ກໍໄດ້ອາຫານຊັ້ນສູງມາໃຫ້ລາວ ໄຂ່ມົດແດງ. ອຸບົນລາຊະທານີ ມາໄກ. ເຈົ້າ ພອນວິໄລ. ຜູ້ບ່າວ ສະບາຍດີ. ຜູ້ບ່າວເລາະຕະຫຼາດ. ໂອ້ຍ ແນວກິນມາຕ້ອນລະ. ຜູ້ບ່າວເຫັນແນວແຊບກໍເລີຍຄິດຮອດ. ມາທ່ຽວເມືອງລາວກໍຄັກບໍ່ລະ? ຄັກ ເມືອງລາວ ດິນແດນລາວ ຜູ້ສາວກໍງາມ. ຢູ່ບ້ານຢູ່ເດີຄັບ ອັນພອນວິໄລຄົນງາມ. ຕອນນີ້ກຳລັງແປງບ້ານ ເຮັດເຮືອນອີກຫຼັງໜຶ່ງ ຖົມດິນຖົມທີ່. ເພິ່ນຊິເຮັດອີກຫຼັງໜຶ່ງ. ປາກັບຜົວ ໃຫ້ຜົວຍ້າຍໄປຢູ່ເຮືອນຫຼັງພຸ້ນ. ຕອນນີ້ບ່າວແມັດກໍໄປເຮັດເຮືອນຫຼັງໜຶ່ງຢູ່ເທິງກົກໄມ້. ໄດ້ຫຍັງນໍບາດ? ໄດ້ຂຽດ ໄດ້ກົບ ໄຂ່ມົດແດງ. ອາຫານຊັ້ນສູງ. ໂດຍ. ອາຫານຊັ້ນຕ່ຳ. ຂຽດ ອາຫານຊັ້ນຕ່ຳ. ໂດຍ. ຂຽດ ກິນແລ້ວຊິໄດ້ບໍ່ຄຽດ. ກິນຂຽດຊິບໍ່ຄຽດ. ຮະ? ຄຽດຄືເກົ່າ. ຄັນມື້ໃດຜົວ ຄັນບໍ່ໄດ້ປະຜົວ ຄຽດຄືເກົ່າອ້າຍ. ກັນນັ້ນ ໃຈເຢັນໆ ໃຈເຢັນໆ. ໄຂ່ມົດແດງເດ້. ໄປຫາຜົວທາງຝັ່ງໄທ. ດີໃຈເດ້ສະ. ໄປເຂົ້າເຢ້ໆ ຊິໄດ້ຜົວພໍ່ຝັ່ງໄທ. ຕິດຕໍ່ມາໃຫ້ນີ້ເດີອ້າຍ. ຕິດຕໍ່ສັງ? ຝັ່ງໄທ. ຜົວຝັ່ງໄທ. ຝັ່ງໄທ ຜົວຝັ່ງໄທ. ຜູ້ບ່າວຝັ່ງໄທ 100% ຄົນໄທຮູບຫຼໍ່. ມີແຕ່ຜູ້ບ່າວຝັ່ງໄທ ມີແຕ່ຄົນຫຼໍ່ໆໄດ໋. ວ່າ ແມ່ນ. ຊິສົມຄົນໄທບໍ່ນໍ ວ່າຊັ້ນນະ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ງາມອີ່ຫຼີ ລາວໄປຊື້ໄດ້ໃສເນາະ. ຜ່ານມາທາງພີ້ກໍເລີຍໄດ້ໄຂ່ມົດແດງ ໄດ້ຂຽດມາຕ້ອນນ້ອງຄືເກົ່າ. ຮັກແພງແບ່ງກັນກິນຄືເກົ່າ. ນ້ອງຮັກນ້ອງແພງທັງດົງເຫັນຢູ່ເດີຄັບນີ້. ຮັກແພງ ງາມຄືເກົ່າ. ຮັກແພງສະເໝີ. ຜົມຍາວຂາວສວຍ ອາລາມຄືເກົ່າ. ຝັ່ງໄທຝັ່ງລາວກໍຮັກແພງຄືເກົ່າເນາະ ພີ່ນ້ອງເນາະ. ດາວລຸ້ງ ຈັ່ງໃດກໍເປັນພີ່ນ້ອງຄືກັນ ພີ່ນ້ອງ. ຢູ່ໃສກໍຮັກແພງກັນຄືເກົ່າ ພີ່ນ້ອງ. ອັນບໍ່ໄດ້ຄ່ອຍໄດ້ໄປ ອັນຫ້ອງອັດ ກໍມີເພງໃໝ່ຢູ່ ທຳຂ່າວບ່າວຝັ່ງໄທ. ຮະ? ທຳຂ່າວບ່າວຝັ່ງໄທ. ເພງໃໝ່ຫະ? ແມ່ນ ແຕ່ກະ ມັນຮ້ອງວ່າຈັ່ງໃດ? ຮ້ອງກັນຈັ່ງໃດ? ອັນນີ້ກະຄື ຮ້ອງ ທຳຂ່າວບ່າວຝັ່ງໄທ. ຮະ? ອັນຍັງໃຫ້ອາຈານເພິ່ນແຕ່ງຍັງບໍ່ນະ. ທຳຂ່າວບ່າວຝັ່ງໄທ. ໂດຍ ທຳຂ່າວບ່າວຝັ່ງໄທ. ເນາະ. ແມ່ນ. ເປັນໃດ ເປັນຕາດັງບໍ່? ກະຖ້າຮ້ອງກະຄິດວ່າດັງຢູ່ ແຕ່ວ່າ ຖ້າໃສ່ລຳໂພງໃຫຍ່ກະຄືດັງ. ໂດຍ ເພາະວ່າ ລຳໂພງນ້ອຍກໍບໍ່ດັງ. ເພາະວ່າເຮົານະບໍ່ໄດ້ຄ່ອຍໄດ້ໄປອັດປານໃດ ກວ່າຊິອັດໄດ້ກະໃຊ້ເວລາຫັ້ນນະ. ໃສ່ຊຸດອີ່ຫຍັງນີ້? ມີອີກນ້ອງອີກຊະບໍ່? ເອົາ ຊຸດເຊັກຊີ. ແມ່ນຫຍັງ? ບໍ່ມີ. ແລ້ວມັນຄືປຸ້ງມາຄືຂ້ອຍແທ້? ປຸ້ງຊື່. ຮະ? ປຸ້ງຊື່ ກິນຫຼາຍອ້າຍ. ມີນ້ອງແຕ່ບໍ່ອອກ. ຂ້ອຍມີນ້ອງດົນແລ້ວເດ້ ບໍ່ອອກນີ້. ແມ່ນ. ຄືກັນ. ຄືກັນ ຄືກັນ ກະຢາກກິນຫຼາຍ. ຜູ້ໃດລະໄປເຮັດເຮືອນໄວ້ນີ້? ໄອ້ແມັກເຮັດເດ້. ເຮັດໄວ້ເຮັດຫຍັງ? ກະ ລາວໄປນອນຫັ້ນຊະບໍ່? ແມ່ນ. ຊົມວິວ ຊົມວິວ. ລາວຂຶ້ນໄປຫຼິ້ນນະ ແຕ່ວ່າລຸງເຮັດຄະໄດ ບັດເຮັດຄະໄດອັນຫ່າງ ກະເລີຍບໍ່ຄ່ອຍໄດ້. ເຈົ້າກໍໄດ້ບໍ່ໄດ້ຂຶ້ນ? ແມ່ນ ເຮົາກະຢ້ານຄະໄດມັນຫ່າງ. ແວະມາຢ້ຽມຢາມນ້ອງສາວຄັບ ບ້ານ ໂອ້ຍ ບ້ານລາວມາງ່າຍ. ບ້ານໜອງປາກຊ່ອງ ບ້ານໜອງປາກຊ່ອງ ໜອງປາກຊ່ອງ ຂີ່ເຂົ້າມາຈາກດົງເຫັນ ແຍກເຂົ້າມາ. ໂອ້ຍ ກິໂລດຽວ. ແນມມາ ຜ່າປ່າອ້ອຍ ເຫັນຫຼັງຄາຂຽວໆ ອັນເພິ່ນຂຽວໆ ຂຽວເບິດ ລະມັກຂຽວ. ແມ່ນ. ກິໂລດຽວ. ຄັນເຂົ້າໄປບ້ານອາຈານລະມັນຈະ ຊ່ວງນີ້ມັນເຂົ້າ ຫຼາຍກິໂລເດ້. ລົດຕ່ຳກໍເຂົ້າຍາກ. ຄັນເຂົ້າໄປພຸ້ນ ລົດເກັງ ລົດເກັງນ້ອງນີ້ຊິຈຳເລີຍຫັ້ນນະ ຈຳທ້ອງເລີຍ. ບໍ່? ແມ່ນ ຊ່ວງນີ້ມັນຍາກ ເພາະວ່າຂີ້ຊາຍກະຫຼາຍ. ຂີ້ດິນຊາຍກະຫຼາຍ. ແມ່ນ ເຮົາກໍເລີຍບໍ່ຄ່ອຍໄດ້ກັບບ້ານອາຈານ. ອາຈານນີ້ຕະຫຼາດມື້ໃດ ວັນທິດບໍ່? ມີວັນທິດກັບວັນພະຫັດ. ວັນພະຫັດກັບວັນທິດນະ. ແມ່ນ ກໍບໍ່ໄດ້ໄປດົນແລ້ວ. ໄປເທົ່ານັ້ນກໍໄປຊື້ກຸບແກງນີ້ຄະ. ໂດຍ ເທື່ອນັ້ນເຮົາກໍໄປຂາຍໝາກສາລີ ແບບໄປຂາຍ ຄືເໝືອນແບບວ່າຊ່ຳແຈກນະ ແບບວ່າຊ່ຳແຈກ ຂາຍແນວໃດຊ່ຳແຈກນະ? ຂາຍແນວໃດຊ່ຳແຈກ? ຟຣີເລີຍຫັ້ນນະ. ຂາຍແນວໃດຊ່ຳແຈກ? ຊ່ຳແຈກຟຣີເລີຍ ເພາະວ່າ ຂາຍລາຄາຖືກ. ສາມຜັກນະ ສາມຜັກນະ 10 ພັນ ປົກກະຕິຄົນອື່ນຈະຂາຍສອງຜັກ 10 ພັນ ແລ້ວກໍຈະຂາຍແບບຜັກໜຶ່ງ 5 ພັນ ປະມານນີ້. ເອີ ລະຄືນກຳໄລໃຫ້ເຂົາເຈົ້າ. ແມ່ນ ກະ ຂາຍຊ່ຳແຈກ ຂາຍຊ່ຳໃຫ້ຟຣີເລີຍນະ. ອັນນີ້ກໍລົງໄປຖ່າຍຄລິບເພິ່ນຢູ່ຕະຫຼາດຄັນໄຊນາ ຕະຫຼາດນາແພກ. ແມ່ນ ກໍຕ້ອງຊື້ຊ່ອຍ. ແມ່ນ ກໍນັ່ງຢູ່ຫັ້ນແຫຼະ ຊື້ກໍຕ້ອງຊື້ເບິດເດ້. ແມ່ນ ຊື້ ເອົາ ສຸດເລີຍລະ. ແມ່ນ ບໍ່ມີບໍ່ກົບ. ຊື້ເບິດ. ຮະ? ເຮົາໄປກໍຊື້ໝົດ. ເອີ ກໍໄດ້ຊື້ເບິດທຸກຄົນນະນະ. ບໍ່ມີກົບບໍ່? ທຸກຄົນແບບ ກົບບໍ່ມີ ມີແຕ່ໄຂ່ມົດແດງກັບຂຽດ ສອງຢ່າງຊ່ວງນີ້ນະ. ຄັນບໍ່ຊື້ໝົດ ຄັນບໍ່ຊື້ໝົດຄູ່ຄົນ ບັດຜູ້ໜຶ່ງບັດວ່າໄປຊື້ຂອງເພິ່ນ ໄປຢູ່ຮົ່ມ ວ່າເຈົ້າໃຈດຳ. ແມ່ນ ເຂົາວ່າແບບນັ້ນແຫຼະ. ບໍ່ ເຂົາວ່າຈັ່ງໃດຄືວ່າໃຈດຳ? ກໍເລີຍວ່າຊື້ເບິດ ເຮົາໄປຕະຫຼາດເຮົາກໍຊື້ເບິດຄູ່ຄົນຄືກັນ. ໄປດົງເຫັນດີໄປຊື້ເບິດໂລດ. ເບິ່ງຫຼານຂ້ອຍດູ. ນີ້ ຈັກໜ້ອຍນີ້ຊ່ວງມີແມງແຄງເດ້ອ້າຍ ຈັກໜ້ອຍ. ຈັກໜ້ອຍນີ້. ແມ່ນ. ຊ່ວງໃດ ຈັກໜ້ອຍແມງແຄງ. ແມ່ນ ໃບຈິ ໃບຂໍມັນຫຼົ່ນເລີຍ. ຂີ້ນູນເນາະ ແມງແຄງເນາະ. ແມງແຄງ. ແມ່ນ ຈະຕາມລະດູການນັ້ນນະຄັບ. ເອົ້າ ມື້ນີ້ກໍມາຢ້ຽມຢາມນ້ອງສາວ ເອົາແນວກິນແລງມາຕ້ອນລາວ ຕ້ອນພໍ່ປ້າ ແມ່ປ້າພໍ່ລຸງລາວນຳ ໃກ້ໆກັນ. ຂອບໃຈຫຼາຍໆເລີຍ. ໂດຍ ແມ່ປ້າກໍໄດ້ກິນນຳກັນກັບສາວພອນນີ້ແລ້ວ. ໂອ້ ຂອບໃຈຫຼາຍໆເດີ ປ້າເຫັນແຕ່ໃນຄລິບ. ຫົວຫຍອງຄືກັນ. ຄືກັນເລີຍນີ້ ເຫັນບໍ່ນີ້ ຄື ນ້ອງໃບເຂົ້າ ລຸງເລີຍແມ່ນບໍ່ລູກ? ຫົວຫຍອງຄືລຸງ. ເຈົ້າ ພໍ່ລຸງເລີຍເນາະລູກເນາະ. ໄປເດີຫຼ້າເດີ. ໂດຍ ໂດຍ ກຳລັງໃຈ. ຂອບໃຈ. ພຸ້ນລະ ພໍ້ລາວຕັ້ງແຕ່ ອ້າຍພໍ້ເຈົ້າຕັ້ງແຕ່ຊ່ວງພານ້ຳໄປພຸ້ນເນາະ. ໂດຍ ປະມານ 2 ປີທີ່ແລ້ວພຸ້ນໄປ. ແມ່ນ ກໍແວະວຽນຫາກັນຄືເກົ່າຫັ້ນລະ ນ້ອງຮັກນ້ອງແພງ. ໂດຍ ໄປຕະຫຼອດເລີຍ. ປະຜົວບໍ່ປະຜົວຄືເກົ່າຫັ້ນລະ ກໍແມ່ນຄືເກົ່າ ໄປຕະຫຼອດ ບໍ່ໄດ້ຢູ່ໄດ້ເຊົາ. ຂ້ອຍນີ້ບໍ່ໄດ້ຢູ່ໄດ້ເຊົາ ເຈົ້ານີ້ຢູ່ບ້ານ. ແມ່ນ ຢູ່ບ້ານ ຊ່ວງນີ້ນ້ອງໃບເຂົ້າຍັງບໍ່ໃຫຍ່ ໃຫຍ່ກໍໄປຄືກັນ. ຊິໄປໃສລະບັດນີ້? ຫາຜົວໃໝ່ບໍ່? ຊິໄປຖ່າຍຄລິບນຳບ້ານ. ໄປຖ່າຍຄລິບໄປຫຍັງໄປແບບນັ້ນແຫຼະ. ຂຶ້ນພູຂຶ້ນຜາພຸ້ນ. ຄະດີລາວໄປ ໄປ ຂ້ອຍປ້າເຫັນເຈົ້າໄປຮອດພຸ້ນເນາະ ທາງພູເຂົາໄປ. ໄປຕິ ໄປຕິ ໄປນຳກັນ. ປ້າແຮ່ງຢາກໄປ ແລ້ວບໍ່ເຄີຍໄປໃສຈັກເທື່ອ ຢາກໄປເຫັນນີ້ ແຕ່ວ່າໄປເຫັນແບບຄືຊຸມເຈົ້າໄປເຫັນແມ່ຫັ້ນເຫັນນີ້ຫັ້ນນະ ໄປຫຼາຍໝ່ອງນະ ຄືຊຸມເຈົ້າ ຫວງປ້ານະ. ບໍ່ໄດ້ຫວງດອກ ລຸງລະຊິຫວງ. ເອົາໄປເຂົ້າ ປ້າ ລູກເພິ່ນໃຫ້ຕິບ ລູກທຸຍ່າ ເອົາລູກຫຼ້າ ທຸຍ່າ ເອົາໄວ້ຄົນຫົວແມ່ໄປ. ຊື້ນົມ. ຂອບໃຈພໍ່ລຸງໄວ້ ຂອບໃຈເດີ ວ່າຊິເອົາເງິນໃຫ້ຫຼ້າ ຂອບໃຈເດີ. ກັນບໍ່ເຄີຍເຫັນເລີຍ. ຢູ່ດີມີແຮງ ອາຍຸໝັ້ນ ຊື້ນົມວ່າຊິລູກ. ຢູ່ດີມີແຮງ. ເງິນລູກ ເງິນ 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 ແມ່ບໍ່ສອນໝໍນີ້ຄືເງິນ. ເອົາ ໄປ ໄປເດີ. ຂອບໃຈເດີ ແລ້ວລະ. ເອົາ ຂອບໃຈ ຂອບຄຸນຫຼາຍໆເດີ. ໄປເດີ. ໂດຍ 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 ຂອບຄຸນຫຼາຍໆເດີຄັບເດີ. ຄັບຜົມ. ໂອ້ຍ ມາເຈີຄົນນ້ອຍກັບຄົນໃຫຍ່ເນາະ. ຄວາມອ້ວນແບ່ງໃຫ້ລຸງແດ່ໜ້ອຍໜຶ່ງ. ໂອ້ ບໍ່ອ້ວນ ຄົນນ້ອຍແຮງ. ບໍ່ ຊື້ລົດແມັກໂຄໃໝ່ບໍ່? ບໍ່ແມ່ນ ລົດເຂົາ ເຂົາມາຈອດພິງຊື່ໆ ເຂົາມາຈອດ. ວ່າຊື້ລົດແມັກໂຄໃໝ່. ບໍ່ແມ່ນ ອີລຸງຊິມີຫຍັງລະ? ຮະ? ຊິມີຫຍັງຢູ່ຖຽງນາຢູ່ຫະ? ເອີ ດຽວກໍມີ ອັນນີ້ມີທັງລົດແກ່ ມີທັງລົດແມັກໂຄ. ບໍ່ແມ່ນ ລົດເຂົາອັນນັ້ນ ເຂົາມາຖົມດິນຢູ່ທາງ. ຈັກແລ້ວ ຈອດຢູ່ເຮືອນເຈົ້າເປັນລົດ. ໄປຈັກຄົນນະ ຂໍອະນຸຍາດຖາມ ໄປຫຼາຍຄົນບໍ່? ບໍ່ ສາມຄົນ. ໂອ້ ໄປຕະຫຼອດ ລົດລາວສູງເດ້ສະພອນ ລົດລາວໂອເຄເລີຍ. 4 ຄູນ 4 ວ່າ ໂອ້ ໄປໄດ້ ໄປ ຈັກໝື່ນ. ຖ້າຊື້ເຈົ້າກໍຕ້ອງຊື້ ຕ້ອງຊື້ 4 ຄູນ 4 ເພາະວ່າຄືທາງບ້ານເຈົ້າຊ່ວງໜ້າຝົນເຫັນບໍ່ ມັນກໍ ລາວລຸຍເຕັມທີ່ເນາະ. ຖືວ່າລາວລະໄປຕະຫຼອດເດ້ ໃນປະເທດລາວນີ້ ປ້າເຫັນລາວໄປນູ່ນນີ້ນັ້ນເລີຍ. ມັນເກົ່າແລ້ວ. ໄອ້ໜຸ່ມມັກເລາະເນາະ. ເຈົ້າ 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 ໄປແລ້ວບັດນີ້. ໂດຍ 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 ຊື້ຄັນໃໝ່ແລ້ວ. ໂດຍ ຊື້ຄັນໃໝ່ກໍດີ. ຈ້າ ທີ່ໄປນຳກັນ ໄດ້ຊື້ຄັນໃໝ່ໄດ້ໄປນຳກັນ. ໂດຍ ດຽວໃຫ້ນັ່ງຫຼັງ. ແມ່ນ ບັດອ້າຍຊື້ຄັນໃໝ່ ນ້ອງຈະຊິໄປນັ່ງຫຼັງ. ໂອ້ ໂອເຄ ຮັບຮອງ ຈາກຜິວສີນີ້ ເຈົ້າຊິໄດ້ຜິວສີຂາວກັບມາເລີຍ. ສີຂາວ ອັນຂີ້ຝຸ່ນ ສີຂາວ ສີຂາວກໍໄດ້ ເອົາຂີ້ຝຸ່ນ ສີຫຍັງກໍໄດ້ ຂີ້ຝຸ່ນລ້ອມເນາະ. ເຫັນບໍ່ໃບເຂົ້າ ເຫັນບໍ່ໃບເຂົ້າ ພໍ່ໃຫຍ່ເພິ່ນມາ ເພິ່ນໄດ້ຂອງຕ້ອນຂອງຝາກໃຫ້ ປ້າດີໃຈເດ້. ໜຸ່ມເລາະຕະຫຼາດ ພີ່ນ້ອງ ໂອ້ຍ ເພິ່ນມາຢ້ຽມມາຢາມ ດີໃຈຢ່າງແຮງພີ່ນ້ອງ ມາຢ້ຽມມາຢາມເຖິງບ້ານເຖິງທີ່ ເພິ່ນເອົາໃຫ້ລຸງ ຂອບຄຸນຄັບ ຂອບຄຸນມາກໆເດີຄັບເດີ. ໂຕດີໃຈອີ່ຫຼີເນາະ ສະພອນ ຂອບຄຸນຄ່ະ. ໂອ້ຍ ໜໍ່ໄມ້ ໜໍ່ໄມ້ ທັງໄຂ່ມົດແດງ ທັງໜໍ່ໄມ້ ໂອ້ຍ ຂອບມົກຂອບໃຈຫຼາຍໆ ໂອ້ຍ ຄັບ ຄັບ ໄປ ບ້ານນີ້ເຮົາ ນ້ຳໃຈລາວດີໆ ຂອບຄຸນຫຼາຍໆຄັບ ປ້າເຫັນໃນໂທລະສັບກະໄປໃສ່ເຈົ້າຊ່ອຍຄົນເນາະ ຊື້ຊ່ອຍ ປ້າວ່າ ໂອ້ ໂອ້ຍ ປ້າ ຫາກໍໄມ່ເຫັນຕົວຈິງ ກະວ່າໃຈດີອີ່ຫຼີເນາະລຸງ. ຍາມມື້ແລງ ເວົ້າຈິງເດີ ປ້າເບິ່ງເດີໃນໂທລະສັບ ເຈົ້າວ່າຊຸມຂ້ອຍກໍຕິດຕາມລາວຄືກັນ ຊ່ອງເຈົ້າ ຊຸມຂ້ອຍກໍຕິດຕາມເດີ ເຫັນ ພາກ ເປັນປ້າກັບອີລຸງນີ້ຫາກໍເລີ່ມເຮັດຢູທູບ ແຕ່ຍັງບໍ່ເກັ່ງເດີ ຍັງບໍ່ເກັ່ງ ເຮັດໄປ ເຮັດໄປ ໂອ້ຍ ເນາະລູກເນາະ. ຖ່າຍອັນຍາມໃຫ້ພໍ່ລຸງລົງໃນຕິ ເນາະ ຈາຜົວ ປາຜົວໃນຕິ. ເອົາໄວ້ຊັ້ນບໍ່? ເອີ ປາດີໆ ຊັ້ນລະເວີຍ ປາດີ ເຈົ້າ ເຈົ້າ ຢູ່ໃສບາດນີ້ ໄປເດີບັດນີ້ ຢູ່ດີມີແຮງເດີ ເດີນທາງຕະຫຼອດປອດໄພ. ຂອບໃຈເດີ ໃບເຂົ້າກໍໄດ້ ຂອບຄຸນ ຂອບຄຸນຄັບ ຂອບຄຸນຄັບ ຄັບຜົມ ໂຊກດີ ໂຊກດີ ຢູ່ດີມີແຮງ ຈ້າ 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 ບາຍບາຍ ບາຍບາຍ. ມາພີ່ນ້ອງ ໜຸ່ມອຸບົນເພິ່ນມາຫຼິ້ນນຳ ມາຢ້ຽມມາຢາມພີ່ນ້ອງ ເພິ່ນມາແວະຫຼິ້ນນຳຈັກເລັກຈັກໜ້ອຍ ເພິ່ນຊື້ໄຂ່ມົດແດງມາຝາກພີ່ນ້ອງ ຂອບຄຸນຫຼາຍໆເດີ ໜຸ່ມອຸບົນເດີ. ເມືອແລ້ວພຸ້ນ ເມືອແລ້ວ. ເອົາ ພີ່ນ້ອງ ຄລິບນີ້ກໍລຸງພັນຊະນະ Channel ກໍໄດ້ໄຂ່ມົດແດງຂອງຝາກຈາກເພິ່ນພີ່ນ້ອງ ລຸງພັນກໍດີໃຈທີ່ມີຂອງຝາກເພິ່ນມາ ຂອງຝາກຂອງຕ້ອນຈາກໜຸ່ມອຸບົນ. ຂອບຄຸນໜຸ່ມອຸບົນຫຼາຍໆເດີ ທີ່ມີນ້ຳໃຈມາຝາກອີລຸງ. ອີລຸງກໍຊິໄດ້ກິນກ້ອຍໄຂ່ມົດແດງແລ້ວມື້ແລງນີ້ກັບແມ່ປ້າ. ຂອບຄຸນຫຼາຍໆເດີ. ຄລິບນີ້ກໍລຸງພັນຊະນະ Channel ກໍຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງ. ບາຍບາຍ.